ະປະຕິບັດພາລະກິດເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໄປສົ່ງເດັກໆເຂົ້າໂຮງຮຽນເນາະ. ບັນຍາກາດກະຝົນຕົກລິນພີ່ນ້ອງເນາະ. ຝົນຕົກລິນ ມື້ນີ້ກະຊິໄປສວຍແດ່ໜ້ອຍໜຶ່ງ. ຕອນນີ້ກະ 8 ໂມງແລ້ວ ແຕ່ກະຍັງບໍ່ທັນຮອດໂຮງຮຽນ. ສັງເກດເບິ່ງເສັ້ນທາງພີ່ນ້ອງເນາະ ຝົນຕົກລິນເມື່ອຄືນ ເສັ້ນທາງກະເປື້ອນເປິລຸງລັງເນາະ ແລ່ນໄວກະບໍ່ໄດ້ພີ່ນ້ອງເນາະ ຢ້ານລົດເຈື່ອເນາະ ຢ້ານທີມງານເຮົາເປື້ອນພີ່ນ້ອງເນາະ ພໍດີຊິຮອດໂຮງຮຽນພໍດີ. ເອົາບັນຍາກາດຂອງທາງມາໃຫ້ພີ່ນ້ອງເບິ່ງພ້ອມພີ່ນ້ອງ ບັນຍາກາດທົ່ງໄຮ່ທົ່ງນາ ຍາມເດືອນ 6 ພີ່ນ້ອງເນາະ ຫຼືວ່າກ້າວເຂົ້າສູ່ໄລຍະລະດູຝົນຢ່າງເຕັມຕົວ ຫຼືວ່າໄລຍະການເຮັດນາພີ່ນ້ອງເນາະ ນາປີ ພີ່ນ້ອງເຫັນບໍ່ນີ້ ທາງນີ້ ສ່ວນຫຼາຍເພິ່ນກະຊິຂາຍໄປແລ້ວພີ່ນ້ອງເນາະ. ເພາະວ່າບໍລິເວນເຂດນີ້ແມ່ນເພິ່ນເຮັດນາແຊງ ທີ່ສັງເກດເບິ່ງວ່າ ມີໂຄງການຊົນລະປະທານ ເພິ່ນຂາຍຮຽບຮ້ອຍແລ້ວ ຍາວແລ້ວພີ່ນ້ອງເນາະ. ກະພໍດີຝົນຕົກແຕ່ຫົວປີ ປີນີ້ພີ່ນ້ອງເນາະ ເຮັດໃຫ້ເຂົ້າທີ່ວ່າທີ່ຂາຍມີຫຍ້າພີ່ນ້ອງເນາະ. ດີໃຈນຳຊາວໄຮ່ຊາວນາເຮົາ ເຮົາກະສູ້ໄປເລື້ອຍໆ ພີ່ນ້ອງເນາະ ປະຕິບັດໜ້າທີ່ຍຸດທະສາດຂອງເຮົາເຊັ່ນເກົ່າເຊັ່ນເຄີຍ ບໍ່ໄດ້ລົດບໍ່ໄດ້ລາ ຝົນຕົກລິນກະແຂງ ນ້ຳແກງກະລອຍ ເພິ່ນວ່າເນາະ. ທາງຫຼານໜຸ່ມນ້ອຍ ສະບາຍດີ ສະບາຍດີ ຕາພີ່ນ້ອງ ບັນຍາກາດ ນ້ຳລະດູໃໝ່ພີ່ນ້ອງເນາະ ເຮັດໄດ້ ໄດ້ ກ້ອງຊິພໍແລ້ວເນາະ ກ້ອງ ຈັບກ້ອງພ້ອມ ຖ່າຍຄລິບໄວ້ພ້ອມ. ຕອນນີ້ເຮົາກຳລັງຊິຮອດເສັ້ນທາງປູຢາງ ທາງປູຢາງເນາະ ເພາະວ່າເຮົາມາທາງລັດພີ່ນ້ອງເນາະ ເຮົາມາທາງລັດ ເສັ້ນທາງບ້ານ ບ້ານປຶກທອງ ບ້ານປຶກທອງ. ຕອນນີ້ເຮົາກໍເຂົ້າສູ່ເສັ້ນທາງຢາງເປັນທີ່ຮຽບຮ້ອຍເນາະ ຖືວ່າໄລຍະເວລາໃນການເດີນທາງຂອງເຮົານີ້ກໍໃຊ້ເວລາ 1 ຊົ່ວໂມງເຕັມໆເນາະ ບາງເທື່ອຄັນເຮົາແລ່ນໄວກໍບໍ່ຮອດພີ່ນ້ອງເນາະ ແຕ່ວ່າຖ້າເຮົາຄ່ອຍໄປກໍປະມານນັ້ນ. ຕຽມ ຕອນນີ້ເຮົາເຂົ້າທາງຢາງພີ່ນ້ອງ ນີ້ກໍຊິສະບາຍແດ່ໜ້ອຍໜຶ່ງເນາະ ຂໍເວລາສະປີດໜ້ອຍໜຶ່ງພີ່ນ້ອງເນາະ ຢ້ານບໍ່ທັນເຂົ້າໂຮງຮຽນ. ໄປ ອາກາດແຖວຂອບທາງນີ້ກໍຂຽວໄປດ້ວຍທົ່ງເຂົ້າພີ່ນ້ອງເນາະ ທົ່ງເຂົ້າ ທົ່ງໄຮ່ທົ່ງນາ. ໂອ້ ຂີ່ລົດໃຫຍ່ກໍຄ່ອຍແດ່ເດີພີ່ນ້ອງເດີ ສີດນ້ຳໃສ່ລົດຈັກເຮົາໄດ້ບໍ່ໄດ້ ໄດ້ປຽກເດ້ ນັກຮຽນປຽກເດ້ພີ່ນ້ອງ. ບັນຍາຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ຕອນນີ້ກໍຮອດທາງແວ່ເຂົ້າວັດປ່າພູຄໍ້ ດຽວເດີນທາງຕໍ່ ຍັງຜ່ານອີກປະມານສາມສີ່ບ້ານພີ່ນ້ອງເນາະ ເຮົາຈັ່ງຊິເຖິງຈຸດໝາຍຂອງເຮົາ. ຕອນນີ້ເຮົາເດີນທາງມາຮອດບ້ານໄປເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ໄປເບິ່ງຊົມ ນີ້ລົງໄປທາງເຂົ້າໂຮງຮຽນ ມສ ບຶງໂຂງ ເປັນສາມແຍກ ດອກໄມ້ໄປຄຳເນົາພີ່ນ້ອງເນາະ. ນີ້ກໍສັງເກດເປັນເຄື່ອງລາວ ພິເສດກັບຮ້ານຈີນແຫຼະພີ່ນ້ອງ. ຕອນນີ້ກໍຮອດບ້ານຂາມເຖົ້າ ເດ້ ບ້ານຂາມເຖົ້າພີ່ນ້ອງເນາະ. ຮອດກັນລົງມາທີ່ນາແລ້ວຊ່ວງນີ້ ປີນີ້ຝົນຕົກແຕ່ຫົວປີພີ່ນ້ອງເນາະ ຊາວໄຮ່ຊາວນາເຮົາກໍໄດ້ດຳນາແຕ່ຫົວປີ ເປັນຂົວຂວາງຫ້ວຍ ບ້ານຂາມເຖົ້າພີ່ນ້ອງເນາະ. ຂົວທຳອິດ ອາດຈະຜ່ານ ຈະມີຢູ່ສາມຂົວ ເພື່ອຊິຮອດແກ້ງກອກພີ່ນ້ອງເນາະ. ນີ້ພາມາເດີນທາງຕໍ່ ແລກໝາ ຜ້າຫົ່ມປ່ຽນໝາເດີ ຜ້າຫົ່ມແລກໝາເດີ ຜ້າຫົ່ມປ່ຽນໝາເດີ ເຈົ້າເປັນໝາ ຂ້ອຍເປັນຜ້າຫົ່ມ. ແຕ່ວ່າຕອນນີ້ກໍຍ່າງເຂົ້າສູ່ບໍລິເວນເຂດບ້ານສີທອງ ພີ່ນ້ອງເນາະ ບ້ານສີທອງ ເປັນບ້ານນ້ອຍໆຕິດຕໍ່ກັນເນາະ ພີ່ນ້ອງເນາະ ທົ່ງດອກໄມ້ ຄຳເຖົ້າ ສີທອງ ແລ້ວກະນາຄູພຸ້ນແຫຼະ ບ່ອນສາມແຍກ ພີ່ນ້ອງ. ນີ້ຈະເປັນບໍລິເວນເຂດບ້ານສີທອງ ບໍ່ຮູ້ວ່າບ້ານເຂົາເຈົ້າຈະສົ່ງໂຊນໄປທາງໃດ ແຕ່ວ່າເຫັນແຕ່ຍັງຢາຍໄປນຳຂອບທາງນີ້ແຫຼະເນາະ ປະມານ 10-20 ຫຼັງຄາເຮືອນນີ້ ຫຼືວ່າໂຊນເຂົ້າໄປທາງໃນພຸ້ນ ພີ່ນ້ອງ ກໍບໍ່ຮູ້ຄືກັນເນາະ. ມີໂອກາດໄດ້ຊິມາແວ່ຖາມນ້ອງປ້ອງປາຍແຖວນີ້ເບິ່ງວ່າ ບ້ານສີທອງນີ້ມັນມີແຕ່ບໍລິເວນເຂດຂອບທາງນີ້ບໍ່ ຫຼືແນວໃດເນາະ. ແຕ່ວ່າເຮົາສັງເກດມີແຕ່ບໍລິເວນຂອບທາງນີ້ແຫຼະ ພີ່ນ້ອງ. ນີ້ກໍຈະເປັນປ້ຳນ້ຳມັນສີທອງບໍລິການ AF. ອັນນີ້ກໍຄືຮອດເຂດແລ້ວ ບ້ານນາຄູ ພີ່ນ້ອງເນາະ. ນີ້ເປັນບ້ານໃຫຍ່ ບ້ານເກົ່າ ບ້ານແກ່ເດີ ພີ່ນ້ອງ. ຫຼາຍຫຼັງຄາເຮືອນເຕີບ ຕັ້ງແຕ່ທາງໄປແກ້ງກອກເນາະ ແຍກນີ້ແຫຼະ ເປັນທາງແຍກຕັດໄປຊຸຍ ຕາມທາງທີ່ເຮົາມານີ້ແຫຼະ ໄປແກ້ງກອກ ພີ່ນ້ອງເນາະ. ນີ້ກໍສາມແຍກນາຄູ ກໍຊິມີບໍລິສັດຂົນສົ່ງຢູ່ໃນນີ້ ພີ່ນ້ອງ. ສາມແຍກນາຄູ ຈະເປັນບໍລິເວນເຂດບ້ານນາຄູເນາະ ເຮົາລຽບຕາມເສັ້ນທາງຕົວນີ້ ທາງສະຫວັນແກ້ງກອກ ພີ່ນ້ອງເນາະ. ດຽວຕອນນີ້ເຮົາກໍເດີນທາງມາສຸດບ້ານນາຄູເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ບາດນີ້ເຮົາຈະເຂົ້າສູ່ຂົວທີສອງ ແຫ່ງທີສອງ ສຳລັບການເດີນທາງຂອງເຮົາ. ຈາກຂົວຂ້າມຫ້ວຍຢູ່ຊັ້ນລະ ພີ່ນ້ອງ ຢູ່ບໍລິເວນເຂດບ້ານນາຄູ ພີ່ນ້ອງເນາະ. ຕອນນີ້ຮູ້ສຶກວ່າຝົນເລີ່ມຕົກລົງມາອີກແລ້ວ ພີ່ນ້ອງ. ໂອ້ຍ ສັ້ນໆ ພີ່ນ້ອງເນາະ. ບໍ່ຮອດ 15 ແມັດຊ້ຳ ປະມານ 10 ແມັດ ຮອດບໍ່? ບາດນີ້ຂົວແຫ່ງທີສາມ ສຳລັບການເດີນທາງຂອງເຮົາ. ຂົວຕົວນີ້ຊິຍາວແດ່ໜ້ອຍໜຶ່ງ ເປັນສາຍຫ້ວຍເດີພີ່ນ້ອງ. ລະວັງ ອຶບ ອຶບ ໂອ້ໂຫ ເປັນຂົວສຸດທ້າຍຂອງການເດີນທາງຂອງເຮົາ. ສືບຕໍ່ພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍເດີນທາງມາຮອດເທດສະບານຂອງເມືອງຈຳພອນເປັນທີ່ຮຽບຮ້ອຍພີ່ນ້ອງເນາະ. ອັນນີ້ຈະເປັນສຳນັກງານປົກຄອງເມືອງເນາະພີ່ນ້ອງເນາະ. ນີ້ຈະເປັນບໍລິເວນເສັ້ນທາງຕາມເທດສະບານ ເພິ່ນຫາກໍປູຢາງໃໝ່ພີ່ນ້ອງເນາະ. ສັງເກດເບິ່ງນີ້ຍັງຂຽວໆຢູ່ ເພິ່ນກໍຍັງມີການປະດັບປະດາຢູ່ຕາມຂອບທາງ ຖືວ່າເປັນໃບໜ້າໃໝ່ຂອງຊາວເມືອງຈຳພອນເຮົາພີ່ນ້ອງເນາະ ທີ່ມີດອກໄຟໂຊທາງ ດອກໄຟໂຊລາເຊວຄັກແນ່ພີ່ນ້ອງ. ມີດອກໄຟໂຊລາເຊວໂຊທາງ ແລ້ວກໍມີການປະດັບປະດາທຸງ ທຸງປິວ ທຸງພັດ ທຸງຊາດ ແລ້ວກໍຮູບສະຖານທີ່ທ່ອງທ່ຽວຂອງເມືອງຈຳພອນຂອງເຮົາພີ່ນ້ອງເນາະ. ເຊິ່ງມີຫຼາຍເດ້ພີ່ນ້ອງເນາະ ເມືອງຈຳພອນເຮົານີ້ກໍໄດ້ ບໍ່ວ່າຈະເປັນຫໍໄຕປິດົກ ມີຫໍໄຕປິດົກ ມີວັດເກົ່າຕາແຫຼວພີ່ນ້ອງເນາະ ມີໜອງປາຜາ ແລ້ວກະອ່າງນ້ຳຊຸຍ ຖືວ່າເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງຊາວເມືອງຈຳພອນຂອງພວກເຮົາ. ນີ້ຫຼັກເມືອງກໍງາມພີ່ນ້ອງເນາະ ມີປ້າຍຫຼັກເມືອງນຳ ງາມຫຼາຍພີ່ນ້ອງເນາະ. ຈຳພອນເຮົາບັດນີ້ ຈຳຄືແຕ່ກີ້ ແຕ່ກີ້ທາງກໍບໍ່ຢາກດີປານໃດ ແຕ່ນີ້ທາງກໍໄຄແດ່ແລ້ວ ເພິ່ນເຮັດໃໝ່ພີ່ນ້ອງເນາະ. ນີ້ຄືທາງແວ່ເຂົ້າໂຮງຮຽນທ່າໝູເດ້ງ ນີ້ເຮົາກະ ນີ້ຕົງນີ້ເນາະ ໂຮງຮຽນອະນຸບານລ້ຽງເດັກຮຸ່ງຊັບແກ້ງກອກ ຖືວ່າ 3 ປີນີ້ແຫຼະພີ່ນ້ອງເນາະ ເຮົາທ່ຽວ ກະຖືວ່າສົມຄວນເນາະ ຈຳເປັນພີ່ນ້ອງເນາະ ມັນຄືໜ້າທີ່ເພື່ອອະນາຄົດຂອງລູກຫຼານພີ່ນ້ອງເນາະ ໄກແດ່ກະຢ່າມັນ ໂຊເນາະ ບໍ່ເປັນອຸປະສັກພີ່ນ້ອງເນາະ. ທາງເຂົ້າໂຮງຮຽນກະຈະເປື້ອນແດ່ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າມັນຢູ່ໃນໄລຍະຊ່ວງລະດູຝົນ ຝົນຕົກ ນີ້ ເຂົ້າຫ້ອງເບິດແລ້ວພີ່ນ້ອງ ເພາະວ່າຕອນນີ້ກະເວລາ 8 ໂມງປາຍແລ້ວ ນີ້ ເພິ່ນກະຫາກະມາ ລູກນ້ອຍຫ້ອຍແອວມາແລ້ວ ເຂົ້າຫ້ອງແລ້ວ ຕອນນີ້ກະມາເຖິງໂຮງຮຽນແລ້ວ ເຂົາເຂົ້າຫ້ອງເບິດແລ້ວ ແຕ່ບັກໝູເດ້ງຍັງບໍ່ໄດ້ເຂົ້າ ໝູເດ້ງກະແລ້ວ ຝົນຕົກລັດທາງຊາວຄູເອີຍຊິ ຝົນຕົກລັດທາງໝູເດ້ງແລ້ວ ລົງມາລູກ ລົງໄປ ຝົນຕົກ ລົງໝູກ້ອຍ ໝູກອບ ໝູນ້ອຍ ເອົາແມ່ລູກຖົງເຈົ້ານີ້ໝູນ້ອຍ ຮອດຫ້ອງຮຽນເປັນທີ່ຮຽບຮ້ອຍພີ່ນ້ອງເນາະ ປ.2 ພາໝູເດ້ງຢູ່ ປ.2 ພາໝູນ້ອຍຍັງຢູ່ ປ.1 ຢູ່ ໂອເຄທຸກຄົນ ຖືວ່າຕອນນີ້ເຮົາກະເດີນທາງມາຮອດຈຸດໝາຍເປັນທີ່ຮຽບຮ້ອຍເນາະ ຖືວ່າເຮົາກະສົ່ງລູກເຮົາເຂົ້າຫ້ອງເປັນທີ່ຮຽບຮ້ອຍແລ້ວ ກະຖືວ່າເຮົາຊິເດີນທາງກັບພີ່ນ້ອງເນາະ ກ່ອນອື່ນກະຂໍຂອບອົກຂອບໃຈສຳລັບ FC ທຸກທ່ານເນາະ ທີ່ຄອຍໃຫ້ການຕິດຕາມຮັບຊົມໂດຍດີຕະຫຼອດມາຕັ້ງແຕ່ຕົ້ນຈົນຈົບພີ່ນ້ອງເນາະ ຖືວ່າເອົາໄວ້ເຈີກັນຄລິບໜ້າເນາະ ຄລິບນີ້ຂໍຈົບສ່ຳນີ້ ສຳບາຍດີ.